ຮອດບ່ອນພັກເຮົາແລ້ວມື້ນີ້. ນີ້ໃນຫັ້ນ ນີ້ຫັ້ນໃຫຍ່ລະນີ້ນະ. ພັກຢູ່ຖຽງງົວ. FC ຫາຕິດຕາມອີຮີຊ່ອງເດີ. ອີຮີວະ ອີພີວະ ອີຮີ. ລໍລຸ້ນກັນ. ຕອນນີ້ເຮົາມາຮອດຕົ້ນມະຂ່າຕົ້ນທີໜຶ່ງ. ຕົ້ນນີ້ໃຫ້ທີມງານເຮົາເຝົ້າເນາະ. ຫອຍກິນ ໂອເຄຢູ່. ນີ້ ເບິ່ງໃບໄມ້ກໍຮູ້ນະນີ້ ຕົກໃສ່ເຕັມເລີຍນີ້ ຫອຍກິນ. ໂອ້ ຄັກໆ. ໄປເບິ່ງອີກຕົ້ນໜຶ່ງຢູ່ເທິງຫັ້ນ. ຕອນນີ້ເຮົາກໍແຍກກັບທີມງານແລ້ວເນາະ. ເຮົາຊິລົງໄປເບິ່ງຢູ່ລຸ່ມພຸ້ນ ເພາະວ່າຢູ່ທາງເທິງນີ້ມັນມີແຕ່ສາມຕົ້ນເນາະ ແລ້ວກໍອີກຕົ້ນໜຶ່ງມັນມໍກັນໂພດ ແລ້ວກໍໃຫ້ຜູ້ດຽວເຝົ້າ ກໍຕົ້ນທີສອງໃຫ້ທີມງານເຝົ້າ. ແລ້ວເຮົາຊິລົງໄປລຸ່ມພຸ້ນ ໄປບ່ອນມໍໆຕົ້ນເກົ່າທີ່ເຮົາເຝົ້າຕອນນັ້ນເນາະ. ຕອນນັ້ນມາຍັງບໍ່ສຸກ ດຽວນີ້ໜ້າຈະສຸກແລ້ວ. ຕອນນີ້ກໍ 5 ໂມງແລ້ວ ບໍ່ຮູ້ວ່າຊິທັນບໍ່. ໂອເຄ ຕອນນີ້ເຮົາກໍມາຮອດຕົ້ນທີ່ເຮົາຊິນັ່ງແລ້ວເນາະ. ຕົ້ນນີ້ຕົ້ນນ້ອຍໆຊື່ໆ ນີ້ຕົ້ນມັນຢູ່ເທິງພີ້. ເບິ່ງຫອຍກິນກໍໂອເຄຢູ່ ຫອຍກັດ. ນີ້ແມ່ນໝາກຫາຕົວນ້ອຍເນາະ. ເອົາ ຕິດຕາມໄປນຳກັນ ດຽວໄປແປງບ່ອນນັ່ງກ່ອນ. ນີ້ຕົ້ນມັນເນາະ ບ່ອນນັ່ງເຮົາ ຕົ້ນມັນຢູ່ທາງໜ້ານີ້. ນັ່ງມໍໆມານີ້ ປະມານ 10 ແມັດ. ມັນຍ້ອນແສງແຮງ ໜ້າຈະໃສ່ສະໂຄບກະຊິບໍ່ໄດ້ມັ້ງ ເພາະວ່ານັ່ງເບື້ອງແສງທ່ອງ. ເອົາ ດຽວຕິດຕາມໄປນຳກັນ. ນີ້ເນາະ ໝາກມັນ ບໍ່ຮູ້ວ່າໃນກ້ອງຊິເຫັນຫຼືບໍ່ ດຳໆເຕັມເລີຍ ຍັງຫຼາຍຢູ່. ຮຽບຮ້ອຍ. ໂຕເຫຼັ້ນສອງໂຕ. ທີສາມ. ໂອ້ຍ ບໍ່ຖືກ ຖືກໃບໄມ້. ມັນຍັງບໍ່ໜີ. ຮຽບຮ້ອຍ. ໂຕກະເຫຼັ້ນອີກແລ້ວ. ບັງໃບ. ເຄເນາະ ຕອນນີ້ກະ 7 ໂມງ 16 ລະ ໂຕຮອກບໍ່ມາຈັກໂຕເລີຍ ມີແຕ່ໂຕເຫຼັ້ນ. ເຮົາຍິງຕົກໄປປະມານເຈັດແປດໂຕນີ້ລະ. ເອົາ ດຽວຊິໄປເກັບກ່ອນ ແລ້ວກະມື້ໜຶ່ງເຮົາຈັ່ງຊິເຝົ້າໂຕຮອກປີກເນາະ ຫຼືວ່າໂຕບາງ ບາງໜ້ອຍ. ເກັບໂຕເຫຼັ້ນ. ໂຕທີໜຶ່ງ. ໂຕທີສອງ. ໂຕທີສາມ ຕາຍດີໂຕນີ້. ໂຕທີສີ່ນັ້ນ ໂຕທີຫ້າຢູ່ຫັ້ນ. ໂຕທີຫົກ ໂຕນີ້ ນີ້ກະຍັງບໍ່ຕາຍເທື່ອ. ເອົາ ນາຍພານເຮົາ ໝານບໍ່ມື້ນີ້? ໝານຢູ່ ໝານຢູ່. ນີ້ ໂອ້ ເຮົາໝານຢູ່ ໂຕຮອກ ແຕ່ເຮົາບໍ່ໄດ້ຈັກໂຕ. ມີແຕ່ສ່ຳນີ້ແຫຼະ ສາມຄົນ. ອັນນັ້ນບໍ່ມີໃຜໄປເຫັນເທື່ອກະ. ຕົກໃດ? ຢູ່ລຸ່ມນີ້ ລຸ່ມຊຸມຊ້າງນີ້ ບ່ອນແກ້ວວ່ານະ. ໝົດແລ້ວ. ໝົດແລ້ວ. ໄປເບິ່ງແລ້ວ. ນ້ອງລົງໄປຮອດລຸ່ມພຸ້ນ. ເອີ ກຳລັງຊິກິນເຂົ້າ ເຮັດລາບຮອກ ລາບຮອກ ລາບໂຕຮອກ ແຊບໆ. ມາເດີ ມາເດີ ກິນເຂົ້າປາ ລາບໂຕຮອກ. ໂອ້ ຄັກສຸດມື້ນີ້. ເມື່ອກີ້ເຮົາລົງມາເຝົ້າຕົ້ນເກົ່າທີ່ເຮົາເຝົ້າມື້ວານຫັ້ນເນາະ. ຕົ້ນເທິງຫັ້ນກະຮອກມາສອງໂຕ ແຕ່ວ່າຍິງບໍ່ຖືກ. ແລ້ວກະເມື່ອກີ້ມາ ເຮົາຍິງຕົ້ນໃນຢູ່ງ່ານັ້ນ ນຶກວ່າກົດຖ່າຍແລ້ວ ລືມຖ່າຍ. ຍິງຕົກໄປໂຕໜຶ່ງລະ ກັບນົກນ້ອຍໂຕໜຶ່ງ. ເອົ້າ ດຽວຊິນັ່ງຍິງນົກຢູ່ພີ້ຈົນຮອດພຸ້ນແຫຼະເນາະ 11 ໂມງພຸ້ນລະ ຈຶ່ງຂຶ້ນໄປກິນເຂົ້າ. ຕົວໃນ ຕົວໃຫຍ່ຢູ່. ເຄ ຕອນນີ້ກະ 9 ໂມງແລ້ວເນາະ ຝົນກະຕົກມາໜ້ອຍໜຶ່ງ. ເມື່ອກີ້ເຮົາໄປນັ່ງທາງພຸ້ນລະ ແຮງສ່ຳຮ້າຍ ເບິ່ງບໍ່ເຫັນຊ້ຳ ກັບມານັ່ງບ່ອນເກົ່າ. ເມື່ອກີ້ນົກເປົາເຂົ້າມາສອງໂຕ ກະນັ່ງຢູ່ທາງພຸ້ນເນາະ ບໍ່ເຫັນ. ເອົ້າ ດຽວຊິກັບໄປຫາທີມງານກ່ອນ ບໍ່ຮູ້ວ່າເຂົາເຈົ້າຊິໄດ້ຫຍັງບໍ່. ເຮົານີ້ມີແຕ່ສ່ຳນີ້ລະ 10 ໂຕ ເປັນນົກໂຕໃຫຍ່ໂຕໜຶ່ງ. ໂອເຄ ຕອນແລງນີ້ເຮົາມາເຝົ້າໝາກສາເນາະ ນີ້ ຕົ້ນແຄມທາງ ໝາກກະຍັງມີຫຼາຍຢູ່ ແລ້ວກະຢູ່ນີ້ອີກຕົ້ນໜຶ່ງ ກະຢູ່ບ່ອນນັ້ນຕົ້ນໜຶ່ງ ຕົ້ນນ້ອຍໆ ສາມສີ່ຕົ້ນ ບໍ່ຮູ້ວ່າມັນຈະເຂົ້າຕົ້ນໃດ. ຕິດຕາມໄປນຳກັນ. ຕອນນີ້ຫາກະ 2 ໂມງປາຍ. ນີ້ພີ່ນ້ອງ ນົກເປົ້າ ຢູ່ໆລະມັນບິນເຂົ້າຕົ້ນໝາກສາມາສາມໂຕເນາະ ແລ້ວກະເຮົາຍິງຕົກໄປໂຕໜຶ່ງລະ ລະຄິດວ່າມັນພາຍລະ ລະເຮົາອອກມາເກັບລະມັນບິນອອກໄປນະ ບິນມາລະມັນມາຈັບຕົ້ນໄມ້ບ່ອນນີ້ ແລ້ວກະເຮົາຍ່າງມາ ມາຊອກໆເບິ່ງກະເຫັນອີກໂຕໜຶ່ງ ຍິງໄດ້ອີກໂຕໜຶ່ງ ສ່ວນອີກໂຕໜຶ່ງບິນພາຍລະ. ໂອເຄ ຕອນນີ້ກະ 7 ໂມງປາຍແລ້ວເນາະ ໜ້າຈະບໍ່ມີໂຕຮອກມາແລ້ວ. ເມື່ອກີ້ຍິງໂຕໃຫຍ່ຢູ່ງ່າຫັ້ນ ຕົກໄປໂຕໜຶ່ງ ແລ້ວກະອີກໂຕໜຶ່ງ ເຂົ້າມາຊຸມຕຶບໆນີ້ ແລ່ນໄປແລ່ນມາ ເຫັນແຕ່ໜ້ອຍດຽວລາວກໍຍິງຊະ ຖືກໄມ້ເສີຍ ບໍ່ຖືກຊ້ຳ. ໂຕຫອກຫັ້ນ ເຮົາຍິງຢູ່ຫັ້ນ ມັນມາທາງເທິງຫັ້ນ. ລູກປືນຕົກສູງເນາະ ບໍ່ຖືກ. ແລ້ວກະໂຕທີສອງນີ້ ເຮົາໄປເບິ່ງຕົ້ນອື່ນມາ ແລ້ວກະເຫັນມັນມາງອຍກິນຢູ່ງ່າໄມ້ທາງພຸ້ນ ແລ້ວກະຈັບຍິງເລີຍ ບໍ່ຖືກຊ້ຳ. ມື້ນີ້ຍິງຫອກພາດຫ້າໂຕລະ. ເອົ້າ ມີແຕ່ຊິໄປເກັບໂຕໃນ ແລ້ວກະໂຕເລັນ ແລ້ວກະຊິພາກັນເລາະໄຕ່ໂຕບາງກິນໝາກຫ່າ ແລ້ວກະຈັ່ງຊິພາກັນກັບເນາະມື້ນີ້. ເອີຍ ເຫັນແລ້ວ ໂຕເລັນ ໂຕກະເລັນ ໂຕກະເລັນ ໂຕກະເລັນ. ໝານແຕ່ໂຕເລັນ ໂຕໃນໂຕໜຶ່ງ ຈັກຕົກທາງໃດ. ຫາ ໂຕໜຶ່ງ ໃຊ່ປະ? ຍ່າງກັບລະເນາະ ທໍ້ສຸດມື້ນີ້ ຊອກໂຕໃນກໍບໍ່ເຫັນ ແປນປານກາງບ້ານນີ້ ຊອກບໍ່ເຫັນ ຍິງກະຕາຍຄັກຕາຍແນ່ລະ ເຕັ້ນແດວໆໆ ຕົກມາ ຊອກບໍ່ເຫັນ ໂອ້ຍ ບໍ່ໝານລະ. ກໍຊິພາກັນກັບໄປລະ ໄວ້ເຈີກັນໃໝ່ຄລິບໜ້າ. ຄລິບນີ້ບໍ່ໝານເວີຍ.